ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຮອບຮູ້ຮອບທິດທາງໂທລະພາບແຫ່ງຊາດລາວຊ່ອງ 3. ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳເອົາຂໍ້ມູນຂ່າວສານທາງດ້ານເສດຖະກິດ, ການຄ້າ, ການລົງທຶນ, ລວມໄປເຖິງພາບບັນຍາກາດພາຍໃນງານທີ່ມີຄວາມໝາຍຄວາມສຳຄັນຕ່າງໆ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຊົມເປັນປະຈຳ. ແລະ ໃນມື້ນີ້ທາງທີມງານລາຍການຂອງພວກເຮົາກໍຢູ່ທີ່ສູນການຄ້າວຽງຈັນເຊັນເຕີ ເຊິ່ງພາຍໃນງານຄັ້ງນີ້ກໍມີຫຼາຍສິ່ງຫຼາຍຢ່າງນຳມາວາງສະແດງໃຫ້ບັນດາທ່ານໄດ້ຕິດຕາມຊົມ. ຈັດຂຶ້ນໂດຍໂຄງການວ້າວ ສ້າງຄວາມຮັກ ຄວາມຜູກພັນ ສ້າງສະຖາບັນຄອບຄົວໃນ ສປປ ລາວ ເຊິ່ງວ່າພາຍໃນງານຈະມີບັນຍາກາດຄືແນວໃດນັ້ນ ເອົາເປັນວ່າຕອນນີ້ເຊີນທ່ານຕິດຕາມຊົມ. ວາລະສານວ້າວ ແມກກາຊິນ ໂຊຊາຍຕີ້ ໄດ້ຈັດງານວາງສະແດງຮູບຖ່າຍກ່ຽວກັບຄວາມຮັກ, ຄວາມອົບອຸ່ນຂອງຄອບຄົວນັກທຸລະກິດຊື່ດັງໃນລາວ ຂຶ້ນໃນວັນທີ 5 ຫາວັນທີ 9 ຕຸລາ 2019 ທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ. ເຂົ້າຮ່ວມໃນຄັ້ງນີ້ມີທ່ານ ສົມສະໜຸກ ມີໄຊ ຮອງປະທານສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສຸວັດ ເທດສາລີ ຜູ້ບໍລິຫານວາລະສານວ້າວ, ບັນດານັກທຸລະກິດ ແລະ ສະຖາບັນຄອບຄົວທີ່ໃຫ້ການສະໜັບສະໜູນເຂົ້າຮ່ວມ. ວ້າວ ແມກກາຊິນ ໂຊຊາຍຕີ້ ເປັນປຶ້ມທີ່ຮວບຮວມຂໍ້ມູນໃຫ້ຄວາມຮູ້ກ່ຽວກັບບຸກຄົນສຳຄັນລະດັບແຖວໜ້າໃນວົງການບັນເທີງລາວ, ພ້ອມທັງໄດ້ສ້າງຜົນງານທີ່ໂດດເດັ່ນຕໍ່ຍອດເພື່ອປະກອບອາຊີບໃຫ້ມີຊື່ສຽງມາແລ້ວຫຼາຍຄົນ, ເປັນຕົ້ນ ນາງແບບ, ນາຍແບບ, ນັກຮ້ອງ ແລະ ນັກອອກແບບທີ່ໄດ້ກ້າວຂຶ້ນເປັນອັນດັບຂອງລາວ ເພື່ອປະກອບສ່ວນຂະຫຍາຍວົງການໃຫ້ການພັດທະນາຂຶ້ນເລື້ອຍໆ. ສະນັ້ນຈຶ່ງໄດ້ຈັດງານວາງສະແດງຮູບຖ່າຍພາຍໃຕ້ໂຄງການທີ່ມີຊື່ວ່າ ວ້າວ ສ້າງຄວາມຮັກ, ຄວາມຜູກພັນ ແລະ ສ້າງສະຖາບັນຄອບຄົວໃນລາວ, ເຊິ່ງມີທັງໝົດ 35 ຮູບຖ່າຍຂອງຄອບຄົວນັກທຸລະກິດຊື່ດັງໃນປະເທດລາວ ທີ່ໄດ້ລວມເອົາມານຳສະເໜີເລື່ອງລາວຄວາມຮັກຂອງພໍ່ແມ່, ອ້າຍເອື້ອຍ ຫຼື ຍາດຕິພີ່ນ້ອງພາຍໃນຄອບຄົວ, ໃນເຄັດລັບການດຳລົງຊີວິດ ແລະ ດຳເນີນທຸລະກິດ, ເຊິ່ງບັນດາບຸກຄົນເຫຼົ່ານີ້ຈະສອນຄະຕິຄວາມຮູ້ ແລະ ສ້າງຄວາມຄິດດີໆ ທີ່ສາມາດນຳມາໃຊ້ໄດ້ໃນການດຳເນີນຊີວິດຜ່ານພາບ ທີ່ຈະກ້າວຂຶ້ນປະສົບຜົນສຳເລັດ. ທັງໝົດນີ້ເປັນກິດຈະກຳດີໆ ທີ່ຈະຊ່ວຍຊຸກຍູ້ ແລະ ປູກຈິດສຳນຶກໃຫ້ທຸກຄົນຄຳນຶງເຖິງຄວາມຮັກ, ຄວາມເຂົ້າໃຈຕໍ່ຄອບຄົວ. ນອກນັ້ນ, ງານດັ່ງກ່າວຍັງມີກິດຈະກຳເດີນແບບຂອງບັນດາແຕ່ລະຄອບຄົວທີ່ມາພ້ອມຕື່ມເຕັມທຸກຮູບແບບຂອງເອັກຊິບິຊັນທີ່ຍິ່ງໃຫຍ່ໃນລາວ ແລະ ເປັນໂຄງການທີ່ສ້າງແຮງບັນດານໃຈໃຫ້ຜູ້ທີ່ກຳລັງສ້າງຄວາມຮັກ, ຄວາມຜູກພັນໃນຄອບຄົວທີ່ຕິດພັນກັບທຸລະກິດ ທີ່ຍຶດໝັ້ນການດຳເນີນຊີວິດເພື່ອໃຫ້ປະສົບຜົນສຳເລັດ. ເຈົ້າ ທ່ານຜູ້ຊົມ, ໃນນັ້ນກໍຖືໄດ້ວ່າເປັນອີກພາບບັນຍາກາດພາຍໃນງານທີ່ມີຄວາມໝາຍຄວາມສຳຄັນກັບໂຄງການວ້າວ ສ້າງຄວາມຮັກ, ຄວາມຜູກພັນ, ສ້າງສະຖາບັນໃນຄອບຄົວ ຫຼືວ່າສ້າງສະຖາບັນຄອບຄົວໃນ ສປປ ລາວ. ເຊິ່ງງານໃນຄັ້ງນີ້ຈັດຂຶ້ນໂດຍການຮ່ວມມືລະຫວ່າງ ວ້າວ ໂຊຊາຍຕີ້ ແມກກາຊິນ ຮ່ວມກັບບໍລິສັດລາວໂທລະຄົມ. ທ່ານຜູ້ຊົມທີ່ເຄົາລົບ ແລະ ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໝົດລົງແລ້ວ. ແຕ່ກ່ອນທີ່ຈະຈາກຈະລາກັນໄປ ກໍຕ້ອງຂໍຂອບໃຈນຳຜູ້ໃຫ້ການສະໜັບສະໜູນຂອງພວກເຮົາ, ໂດຍສະເພາະແລ້ວກໍຕ້ອງຂໍຂອບໃຈ ນຳທະນາຄານພັດທະນາລາວ ທີ່ໃຫ້ການສະໜັບສະໜູນລາຍການຂອງພວກເຮົາ ແລະ ມາຮອດນີ້ ເຈນນີ ສີວິໄລ ພ້ອມດ້ວຍທີມງານລາຍການຮອບຮູ້ຮອບທິດ ລາທ່ານຜູ້ຊົມໄປກ່ອນ. ສະບາຍດີ.